ໄດ້ຈຳກັດອາຍຸເນາະ. ໂດຍ. ຖ້າບໍ່ໄດ້ຈຳກັດອາຍຸ ກໍຄືວ່າອາຍຸນີ້ບໍ່ສຳຄັນເນາະ. ເຖິງຄົນທີ່ເຂົ້າມາອາຍຸນ້ອຍອາຍຸຫຼາຍກໍແລ້ວແຕ່ເນາະ ຄືຂຶ້ນຢູ່ທີ່ວ່າເວລາລົມກັນເນາະ. ໂດຍ. ຫຼັກໆກໍຄືນົມຟັງ. ໂດຍ ສະບາຍດີນ້ອງລະ. ສະບາຍດີ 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 ທາງນ້ອງກຸກກິກເນາະ. ໂດຍ. ກໍຖືວ່າມາມື້ນີ້ກໍມາເຈີກັນເປັນຄັ້ງທີສອງເນາະນ້ອງຫຼ້າເນາະ. ໂດຍ. ຈຳໄດ້ບໍ່ ເປີດໃຈໄປໄດ້ຈັກມື້ແລ້ວນີ້? ປະມານສອງສາມມື້ນີ້ແຫຼະ. ສອງສາມມື້ເນາະ ກໍຖືວ່າຍັງບໍ່ດົນ. ໂດຍ. ເປີດໄປຈັກຊ່ອງແລ້ວ? ປະມານສອງສາມຊ່ອງແລ້ວ. ສອງສາມຊ່ອງ ໂອ້ ຖືວ່າຫຼາຍຊ່ອງຢູ່ເນາະ. ໂດຍ. ເປັນໃດໆຊະ ຜູ້ບ່າວໄດ້ຫຼືຍັງ? ໄດ້ຢູ່ ຄົນລົມໄດ້ສອງສາມຄົນ. ຄົນລົມກໍສອງສາມຄົນ ແຕ່ຕອນນີ້ລົມຄົນດຽວ. ເອົ້າ ເປັນໃດໆ ຄືເຫຼືອຄົນດຽວ? ອີກສອງຄົນນະບໍ່ໄດ້ລົມນຳ. ສະແດງວ່າຄົນດຽວນີ້ຄືຄົນທີ່ເລືອກໄວ້ແມ່ນບໍ່? ໂດຍ. ເປັນຄົນທາງໃດ? ທາງໄທ. ເປັນຄົນຝັ່ງໄທ. ໂດຍ ມີແຕ່ຄຸຍກັນຊື່ໆນະ. ແບບວ່າຕັ້ງໃຈຊິລົມກັບເພິ່ນ. ໂດຍ ໂດຍ ໂດຍ. ຄືໜຸ່ມຝັ່ງໄທ ອາຍຸເພິ່ນຫຼາຍບໍ່? ກໍລົມກັນ. ໂອ້ ຫາກໍລົມກັນ. ທັກມານ້ອງກໍເລີຍຕອບ. ໂດຍ ໂດຍ ແຕ່ວ່ານ້ອງນະ ຈຳກັດອາຍຸເທົ່າໃດເກາະ ການທີ່ນ້ອງເປີດໃຈນະ? ບໍ່ໄດ້ຈຳກັດອາຍຸ. ບໍ່ໄດ້ຈຳກັດອາຍຸເນາະ. ໂດຍ. ຖ້າບໍ່ໄດ້ຈຳກັດອາຍຸ ກໍຄືວ່າອາຍຸນີ້ບໍ່ສຳຄັນເນາະ. ໂດຍ. ເຖິງຄົນທີ່ເຂົ້າມາອາຍຸນ້ອຍອາຍຸຫຼາຍກໍແລ້ວແຕ່ເນາະ ຄືຂຶ້ນຢູ່ທີ່ວ່າເວລາລົມກັນເນາະ. ໂດຍ. ຫຼັກໆກໍຄືໜຸ່ມຝັ່ງໄທເນາະ. ເປັນຈັ່ງໃດ ລົມຜູ້ບ່າວໄທ ໂອເຄຢູ່ບໍ່? ໂດຍ ໂອເຄ. ໂອເຄຢູ່. ແຕ່ກໍລົມກັນໄປເລື້ອຍໆຫັ້ນນະ. ໂອ້ ແຕ່ບໍ່ຮູ້ວ່າເຮົາຊິເປັນເນື້ອຄູ່. ບໍ່ຮູ້ວ່າເຮົາຊິເປັນເນື້ອຄູ່ເພິ່ນ ເພິ່ນຊິເປັນເນື້ອຄູ່ເຮົາຊີ້ແຫຼະເນາະ. ໂດຍ. ໂດຍ ໂດຍ ເປັນຈັ່ງໃດຊະ ການໂອ້ການລົມ ຕັ້ງແຕ່ລົມກັນມາດີຢູ່ບໍ່? ກະດີຢູ່ ເພາະວ່າຫາກໍລົມກັນ ຍັງບໍ່ໄດ້ດົນຫັ້ນນະ. ໂດຍ ໂດຍ ກໍຍັງບໍ່ຮູ້ດອກເນາະວ່າຊິເປັນແນວໃດເນາະ. ໂດຍ. ການທີ່ເຂົ້າມາໃໝ່ໆນີ້ກໍແນ່ນອນມັນຕ້ອງດີຢູ່ແລ້ວ ແຕ່ມາລຸ້ນວ່າມັນຊິດີຕໍ່ໄປ ດີໄປເລື້ອຍໆບໍ່ເນາະ. ໂດຍ. ໄດ້ເຫັນໜ້າເຫັນຕາເພິ່ນແລ້ວ? ເຫັນແລ້ວ ເພິ່ນສົ່ງຮູບມາໃຫ້ໝູ່. ເອົາ ຫຼໍ່ບໍ່? ຫຼໍ່ຢູ່. ຫຼໍ່ຢູ່. ຫຼັງຈາກທີ່ເຫັນຮູບເພິ່ນແລ້ວນີ້ ຖ້າວ່າອະນາຄົດນີ້ແບບວ່າເອົາເປັນຜົວເປັນເມຍກັນໄດ້ບໍ່? ໄດ້. ໄດ້ເນາະ. ແຕ່ກໍເບິ່ງກ່ອນວ່າຊິໄດ້ຢູ່ກັນດົນບໍ່ ເພາະວ່າເພິ່ນຫາກໍທັກມາຫັ້ນນະ. ໂດຍ ໂດຍ ເຂົ້າໃຈຕົວນີ້ເນາະ. ແຕ່ວ່າເລື່ອງໜ້າຕົງໜ້າຕານີ້ຜ່ານແລ້ວເນາະ. ໂດຍ. ຍັງແຄ່ ຈັ່ງໃດ ທາງຈິດໃຈເນາະ. ໂດຍ. ວ່າໃຈນີ້ມັນຊິຕົງກັນບໍ່ ໃຈນີ້ມັນຊິຕ່າງຝ່າຍຕ່າງຮັບກັນໄດ້ບໍ່ເນາະ. ໂດຍ ແຕ່ມື້ນີ້ກະບໍ່ໄດ້ແຊັດກັບເພິ່ນໝົດມື້ເລີຍ. ມື້ນີ້ບໍ່ໄດ້ລົມບໍ່ມື້ນີ້ນະ? ໂດຍ ເພິ່ນບໍ່ໄດ້ແຊັດມາ. ເອົາ ຄືນ້ອງກໍຖ້າແຕ່ເພິ່ນແຊັດມາບໍ່ ນ້ອງບໍ່ໄດ້ແຊັດຫາເພິ່ນບໍ່ຊະ? ເທື່ອນ້ອງກໍແຊັດຫາເພິ່ນກ່ອນ. ໂອ້ ແຕ່ວ່າມື້ນີ້ຍັງບໍ່ໄດ້ລົມກັນ. ໂດຍ. ເທື່ອກໍຫາຍໄປຄືສອງຄົນອ່ານໄປໄດ້. ແຕ່ວ່າສອງຄົນນະ ຄືເຈົ້າງຽບໄປເອງບໍ່ຊະ? ໂດຍ. ໂອ້ ໂດຍ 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 ກໍຖືວ່າຕອນນີ້ເຫຼືອແຄ່ຄົນດຽວ. ໂດຍ. ແຕ່ວ່ານ້ອງກໍຍັງບໍ່ໄດ້ທັນປິດກັ້ນສະຖານະຕົວເອງຕິ? ໂດຍ. ຍັງເປີດຄືເກົ່າເນາະ? ໂດຍ. ໂດຍ ໂດຍ ຍັງບໍ່ປິດໃຈເທື່ອ. ຍັງບໍ່ທັນປິດໃຈເທື່ອເນາະ. ກໍຖືວ່າ ພາກໜ້າມັນຊິເປັນແນວໃດ. ໂດຍ. ກໍຖືວ່າໜຸ່ມໆເນາະ ທີ່ເຂົ້າມານຳຫຼັງນີ້ກໍຍັງມີສິດເນາະ. ໂດຍ. ນີ້ແຫຼະ ຊິມາກ່ອນມາຫຼັງກະ ມັນກະບໍ່ມີຄວາມໝາຍ ມີປະໂຫຍດດອກທຸກຄົນເນາະ ຖ້າວ່າບໍ່ແມ່ນເນື້ອຄູ່ກັນເນາະ. ໂດຍ. ແຕ່ຊິມີແຕ່ແຄ່ວ່າ ຂ້ອຍມາກ່ອນຢ່າງດຽວເທົ່ານັ້ນແຫຼະ ມາກ່ອນ ໄດ້ລົມກັນກ່ອນ ແຕ່ກະຖ້າວ່າບໍ່ແມ່ນເນື້ອຄູ່ ມັນກໍຕ້ອງໄດ້ແຍກຍ້າຍກັນຄືເກົ່າເນາະ. ໂດຍ. ໂດຍ ໂດຍ ເພິ່ນເຄີຍສ້າງຄອບຄົວຫຼືວ່າສາກົນທີ່ນ້ອງລົມທຸກມື້ນີ້? ຍັງບໍ່ເຄີຍສ້າງ. ໂອ້ ກໍຖືວ່າດີເລີຍເນາະ ຖ້າຄົນຍັງບໍ່ເຄີຍສ້າງນີ້ ອາຍຸກໍຊິປະມານ 20 30 ນີ້ມັ້ງບໍ່? ປະມານ 40 ປາຍບໍ່ ຫຼືເທົ່າໃດນີ້ ນ້ອງບໍ່ໄດ້ຮູ້ ເພາະວ່າເພິ່ນບໍ່ບອກນ້ອງ. ໂດຍ ໂດຍ ກໍໄດ້ແລ້ວແຕ່ເນາະ ແຕ່ວ່າເລື່ອງໜ້າຕານີ້ຜ່ານແລ້ວ ເລື່ອງໜ້າຕານີ້. ໂດຍ. ຍັງແຄ່ນິໄສເນາະ. ໂດຍ. ນິໄສຈິດໃຈແຫຼະ ມັນຊິເຂົ້າກັນໄດ້ບໍ່. ໂດຍ. ຄືເປັນໜຸ່ມຝັ່ງໄທ ໜຸ່ມລາວເຮົາບໍ່ມີບໍ່ຊະ? ບໍ່ມີ. ມີແຕ່ໜຸ່ມໄທເລີຍ. ໂດຍ. ເປີດໄປສາມສີ່ຊ່ອງກໍໄດ້ເທົ່ານີ້ບໍ່ ຄົນລົມ? ໂດຍ. ແຕ່ວ່ານ້ອງກໍມີເວລາລົມກັບເພິ່ນຢູ່ບໍ່ຊະ? ມີ. ແບບເພິ່ນທັກມານ້ອງກໍຕອບໄວຢູ່ບໍ່? ຕອບໄວຢູ່ ຄັນແມ່ນວ່າຍາມວ່າງ. ໂອ້ ໂດຍໆ ເປັນຈັ່ງໃດຊະນ້ອງ ໄດ້ກິນເຂົ້າກິນນ້ຳແລ້ວ? ທັນໄດ້ກິນ. ທັນໄດ້ກິນ. ປົກກະຕິກິນເຂົ້າທ່ຽງເຂົ້າຫຍັງຢູ່ບໍ່? ກິນຢູ່. ກິນຢູ່ເນາະ. ໄດ້ຫຍັງກິນຊະມື້ນີ້? ທອດໝູກັບຜັດກະເພົາ. ເຮັດເອງຫຼືຊື້? ເຮັດເອງ. ເຮັດເອງເນາະ. ໂດຍ. ກໍຖືວ່າໃນການເຮັດຢູ່ເຮັດກິນນີ້ ຄືນ້ອງນີ້ສາມາດເຮັດເອງແຕ່ງເອງໄດ້ເນາະ. ໂດຍ. ໂດຍ ກໍຖືວ່າບໍ່ໄດ້ຊື້ເນາະ. ໂດຍ. ຊິໄປທາງໃດອີກວ່າຊັ້ນມື້ນີ້? ບໍ່ໄດ້ໄປທາງໃດ ຢູ່ເຮືອນ. ຢູ່ເຮືອນ. ຮອດຍາມເຮັດນາກະໄປເຮັດນາ ຂຶ້ນໄປເຮັດນາຊ່ອຍພໍ່ເກົ່າ. ເລື່ອງໄປເຮັດນາຈັ່ງໃດຍັງບໍ່ທັນໄປບໍ່? ບໍ່ໄດ້ຊິໄປຊະ? ບໍ່ຮູ້ນຳພໍ່ເພິ່ນ. ຍັງບໍ່ໄດ້ແຈ້ງມາ. ໂດຍ ເພາະວ່າເພິ່ນຫາກໍຕົກກາ. ໂດຍ ຄືວ່າເນາະ ຄືອັນຈັ່ງໃດກໍລໍຖ້າແຕ່ທາງພໍ່ເພິ່ນໂທມາເນາະ. ໂດຍ. ໂທມາເຮັດນາກໍໄດ້ໄປ. ໂດຍ. ໂດຍ ໃນການເປີດໃຈຂອງນ້ອງນີ້ຈັ່ງໃດ ແບບພ້ອມທີ່ຈະມີສາມີບໍ່ ຫຼືວ່າບໍ່ພ້ອມແລ້ວນ້ອງລະ? ພ້ອມແລ້ວ ພ້ອມມີສາມີແລ້ວ. ພ້ອມມີສາມີແລ້ວເນາະ. ໂດຍ. ເພາະວ່າຫຼາຍຄົນນີ້ກໍສົງໄສວ່າເປີດໃຈນີ້ ໃນການແບບເບິ່ງກັນໄປເລື້ອຍໆນີ້ ເປັນການແບບບໍ່ພ້ອມບໍ່ ເຂົາເຈົ້າວ່າຈັ່ງຊີ້ຫັ້ນນະ. ນ້ອງພໍອະທິບາຍໄດ້ບໍ່ ໃນການແບບເບິ່ງກັນໄປດົນໆນີ້ ມັນເປັນເພາະຫຍັງ ເປັນຍ້ອນຫຍັງ? ແບບເບິ່ງນິໄສກັນໄປກ່ອນວ່າ ເຮົາອະຢູ່ນຳກັນໄດ້ບໍ່ ບັດມື້ດອກນິໄສກັນໄປ. ຄັນແມ່ນວ່າຖືກໃຈກັນກໍແຕ່ງ. ຖ້າຖືກໃຈກໍສາມາດແຕ່ງງານໄດ້ເລີຍ. ໂດຍ ຕ້ອງໄດ້ລົມກັນ 5-6 ເດືອນກ່ອນ ເບິ່ງໃຈກັນກ່ອນວ່າ ຕ່າງຝ່າຍຕ່າງເປັນແນວໃດ. ໂດຍ. ໝັ້ນໃຈໃນຕົວເອງກ່ອນ. ໂດຍ ແມ່ນແນ່ນອນເນາະ. ນີ້ແຫຼະທຸກຄົນ ຄືເຫດຜົນທີ່ວ່າ ທີ່ໜຸ່ມໆເພິ່ນມັກຕັ້ງຄຳຖາມມາວ່າ ເປັນຫຍັງຕ້ອງເບິ່ງໃຈກັນໄປກ່ອນ ເປັນຫຍັງຕ້ອງເບິ່ງໃຈກັນດົນເນາະ. ຄືທາງນ້ອງເວົ້າມາແຫຼະທຸກຄົນ ໄດ້ສາເຫດກໍໄດ້ ກໍແນ່ນອນ ບາງທີຜູ້ຊາຍ ຫຼືວ່າໜຸ່ມໆເຮົາເນາະ ແບບບາງຄົນກໍອາຍຸຫຼາຍເນາະ ກໍບໍ່ຢາກເບິ່ງໃຈກັນດົນເນາະ ສ່ວນຫຼາຍເນາະ. ມີແຕ່ຮູ້ຈັກກັນປະມານອາທິດສອງອາທິດນີ້ ເອົ້າ ຢາກມາໝັ້ນ ຢາກມາຂໍແລ້ວເນາະ ບາງຄົນຫັ້ນນະ. ແຕ່ວ່າດ້ວຍຄວາມທີ່ເຮົານີ້ເປັນໄວລຸ້ນ ດ້ວຍຄວາມທີ່ວ່າຍັງບໍ່ທັນເຄີຍຜ່ານປະສົບການເນາະ. ໂດຍ. ການທີ່ຈະສ້າງຄອບຄົວນີ້ ມັນກໍບໍ່ແມ່ນວ່າຊິເອົາງ່າຍເອົາດາຍປານນັ້ນເນາະ ນ້ອງຫຼ້າເນາະ. ໂດຍ. ກໍຕ້ອງເບິ່ງກັນໃຫ້ເຂົ້າໃຈກ່ອນ ໃຫ້ເຂົ້າໃຈເຊິ່ງກັນແລະກັນໃນທຸກໆເລື່ອງຫັ້ນແຫຼະ. ຖ້າເລື່ອງໜຸ່ມໆ ຖ້າຄົນໃດຄິດວ່າມັນດົນ ລໍບໍ່ໄຫວ ຖ້າບໍ່ໄຫວ ກໍໄປລົມຄົນໃໝ່ໄດ້ເນາະ. ໂດຍ ຄັນວ່າເຮົາເຂົ້າໃຈກັນແລ້ວ ຫຼືວ່າປັບຄວາມເຂົ້າໃຈກັນໄດ້ວ່າ ລົມກັນປະມານ 2-3 ເດືອນກໍໄດ້ ແລ້ວເຮົາເຂົ້າໃຈກັນ. ໂດຍ ມັນຮູ້ຈັກນິໄສໃຈຄໍກັນແລ້ວ. ໂດຍ ສຳຄັນຢູ່ທີ່ວ່າການໂອ້ການລົມ ແລະ ການເບິ່ງນິໄສກັນແຫຼະເນາະ ການທີ່ຈະສ້າງຄອບຄົວ. ອີກຢ່າງນ້ອງກໍບໍ່ມັກຄົນຈຸກຈິກນະ ຖ້າວ່າຄົນຈຸກຈິກນີ້ນ້ອງ ໂດຍ ຕອບເລີຍ. ຢາກໃຫ້ເຂົ້າໃຈເນາະ ຖ້າວ່າເບິ່ງກັນໄປກ່ອນກະເບິ່ງ ແຕ່ວ່າຕັ້ງ 2-3 ເດືອນກະເນາະ ອົດໃຈລົມກັນໄປກ່ອນເນາະ. ໂດຍ. ຈະໄດ້ຮູ້ກັນຫັ້ນແຫຼະ ຄືວ່າຫັ້ນແຫຼະ. ຄືນ້ອງນີ້ເປັນລູກສາວຫຼ້າບໍ່? ໂດຍ ລູກສາວຫຼ້າ. ຫຼາຍໆຄົນກະເຊື່ອວ່າກໍຢາກຮູ້ເນາະ ໃນການທີ່ຈະສ້າງຄອບຄົວ ໃນການທີ່ຈະມາໝັ້ນມາສູ່ຂໍນ້ອງນີ້ ສ່ວນຫຼາຍເຂົາຢາກຮູ້ຄ່າດອງນ້ອງໃດ. ນ້ອງຮູ້ຢູ່ບໍ່ ຄ່າດອງຕົວເອງເທົ່າໃດນີ້? ຍັງບໍ່ຮູ້ ຍັງບໍ່ໄດ້ຖາມແມ່ເທື່ອ. ໂອ້ ແມ່ຍັງບໍ່ໄດ້ບອກ ຍັງບໍ່ໄດ້ຕັ້ງເນາະ. ຖ້າມີຄົນເຂົ້າມາຕ່າງ ຖາມຫັ້ນນະວ່າຄ່າດອງເທົ່າໃດເທົ່າໃດ. ໂອ້ ຕ້ອງລໍໃຫ້ໜຸ່ມໆມາຖາມເອງເນາະ. ຖ້າຖາມວ່າ ຖ້າອ້າຍຊິໄປໝັ້ນໄປຂໍນ້ອງນີ້ ທາງພໍ່ທາງແມ່ຊິເອົາຄ່າດອງເທົ່າໃດຊີ້ເນາະ. ຈັ່ງໃຫ້ແມ່ບອກເນາະ. ໂດຍ. ແຕ່ນ້ອງກະວ່າຊິແພງບໍ່ ຄ່າດອງນ້ອງ? ໜ້າຊິບໍ່ແພງປານໃດ. ໜ້າຊິບໍ່ແພງປານໃດແມ່ນບໍ່? ໂດຍ. ໂດຍ ຈັ່ງໃດກະຖ້າຮູ້ແລ້ວກະບອກນຳເດີ. ກະຊິໄດ້ແຈ້ງໃຫ້ FC ເພິ່ນຮູ້ນຳ ເພາະວ່າສ່ວນຫຼາຍບາງຄົນກະມັກຢູ່ ຢາກລົມຢູ່ ຢາກສ້າງຢູ່ ບາງຄົນກະຢ້ານສູ້ຄ່າດອງບໍ່ໄຫວຈັ່ງຊີ້ຫັ້ນນະ. ເພາະວ່າມີຫຼາຍຄົນສາວໂສດທີ່ວ່າຍັງບໍ່ທັນເຄີຍຜ່ານການແຕ່ງງານນີ້ ເຂົາເຈົ້າຊິເອົາຄ່າດອງສູງບາງຄົນຫັ້ນນະ. ນີ້ຄືຈຸດໜຶ່ງທີ່ໜຸ່ມໆເພິ່ນກະຢ້ານ ວ່າງ່າຍກະ ທີ່ວ່າຢາກຮູ້ກ່ອນ ກະຄືຮູ້ແລ້ວ ຖ້າຮັບໄດ້ເພິ່ນກະຊິຕັ້ງໃຈແບບເຂົ້າມາລົມເຂົ້າມາຈີບປະມານນີ້ຫັ້ນແຫຼະ. ກະມີແຕ່ໂອກາດໜ້າເນາະ ຈັ່ງຊິມາຖາມໃຫ້ໃໝ່ເນາະ. ໂດຍ. ໃຫ້ນ້ອງໄປຖາມແມ່ກ່ອນວ່າຄ່າດອງ ແມ່ ຄ່າດອງເຮົາແມ່ຊິເອົາຫຼາຍປານໃດ ຖ້າມີຄົນມາຂໍເນາະ. ຊິມີເງິນຈັກລ້ານ ມີຄຳຈັກບາດ ມີງົວຈັກໂຕຊີ້ເນາະ. ໂດຍ. ຕ່ວ່ານ້ອງນີ້ກໍໄປຢູ່ນຳສາມີໄດ້ແມ່ນບໍ່? ໂດຍ ຢູ່ໄດ້ທັງສອງຝ່າຍ. ຢູ່ນຳສາມີກໍໄດ້ ຢູ່ໃນເຮືອນເຮົາກໍໄດ້. ເອົາຕາມຄວາມສະດວກເນາະ. ໂດຍ. ສະດວກຢູ່ໃສກໍຢູ່ຫັ້ນຫັ້ນແຫຼະທຸກຄົນ. ຄືນ້ອງເພິ່ນເປັນລູກສາວຫຼ້າ ແຕ່ວ່າຖ້າວ່ານ້ອງອອກເຮືອນກໍແບບກໍທ່ຽວໄປທ່ຽວມາ ບໍ່ໄດ້ໄປວ່າໄປແລ້ວຊິລືມທາງນີ້ເນາະ. ໂດຍ ສະຫຼັບກັນເບິ່ງແມ່ກັບເອື້ອຍອ້າຍ. ໂດຍ ໂດຍ ກໍມີອີກຄຳຖາມໜຶ່ງເນາະ ທີ່ບາງຄົນກໍສົງໄສ ທີ່ນ້ອງຕົວຜອມນີ້ນະ ຕົວຜອມຕົວນ້ອຍນີ້ ນ້ອງບໍ່ໄດ້ມີໂລກຫຍັງປະຈຳໂຕບໍ່? ບໍ່ມີ. ບໍ່ມີ ຄືນ້ອງເປັນຄົນຕົວຜອມຕົວນ້ອຍມາຕັ້ງແຕ່ເກີດແມ່ນບໍ່? ໂດຍ. ພໍ່ແມ່ນີ້ກໍຄືນ້ອຍຄືກັນບໍ່? ແມ່ນ້ອຍ ພໍ່ຄົນຕົວໃຫຍ່ຫັ້ນນະ. ໂອ້ ສະແດງວ່າທາງນ້ອງກໍໄດ້ແນວແມ່. ໂດຍ. ໂອ້ ແລ້ວສ່ວນຫຼາຍນ້ອງກໍບໍ່ມັກກິນເຂົ້ານຳຫັ້ນນະ. ໂດຍ ບາງຄົນເຂົາກໍຈັ່ງໃດ ຢ້ານ ບາງຄົນກໍເນາະ ຢ້ານແບບນ້ອງຕົວຜອມຕົວນ້ອຍແບບວ່າບາງຈັ່ງຊີ້ຫັ້ນນະ ຢ້ານວ່ານ້ອງມີໂລກປະຈຳໂຕບໍ່ ມີໂລກເປັນນັ້ນເປັນນີ້ບໍ່ຈັ່ງຊີ້ຫັ້ນນະ ຢ້ານວ່າເຂົ້າມາລົມເພິ່ນຊິໄດ້ປົວຫຍັງ ປົວນ້ອງຫຍັງ ບາງຄົນກໍຢ້ານແບບນີ້ຫັ້ນນະ. ນີ້ຄືເປັນຄຳຖາມຈາກໜຸ່ມເພິ່ນ ຝາກໃຫ້ທາງບ່າວແຊນມາຖາມໃຫ້ຫັ້ນແຫຼະ. ມື້ນັ້ນກໍລືມຖາມນ້ອງ ມື້ເປີດຄລິບມື້ແລກ ມື້ນີ້ກໍຊິມາຖາມໃຫ້ເພິ່ນ ກໍຄືບໍ່ມີໂລກຫຍັງເນາະ. ໂດຍ. ເປັນຄົນຕົວນ້ອຍຕົວບາງມາແຕ່ເກີດເນາະ ກໍຄືໄດ້ແນວແມ່ເພິ່ນ ແມ່ເພິ່ນກໍຕົວນ້ອຍເພິ່ນວ່າເນາະທຸກຄົນ. ກໍຄືຊິໃຫ້ຫ່ວງກໍມີແຕ່ວ່າເປີດໃຈເຂົ້າມາລົມກັນຫັ້ນແຫຼະທຸກຄົນ ບໍ່ວ່າຊິເປັນນ້ອງກຸກກິກ ຫຼືວ່າໜຸ່ມໂສດ ຊິເປັນໜຸ່ມໄທໜຸ່ມລາວກໍຕາມເນາະ. ໂດຍ ສາມາດທັກມາໄດ້ ໂອ້ລົມກັນໄດ້. ໂດຍ ຫັ້ນແຫຼະ ລົມກັນໄປ ເບິ່ງໃຈກັນໄປ ສຶກສາກັນໄປເລື້ອຍໆເນາະ ຈົນຮູ້ນິໄສໃຈຄໍກັນແທ້ຈິງພຸ້ນແຫຼະ ຈົນວ່າຮູ້ວ່ານ້ອງນີ້ມັກແບບນີ້ ທາງນ້ອງກໍຮູ້ວ່າອ້າຍເພິ່ນມັກແບບນັ້ນ ກໍຊິໄດ້ປັບປຸງເຂົ້າຫາກັນເນາະ. ໂດຍ. ນັ້ນແຫຼະ ຄືນ້ອງກໍບໍ່ໄດ້ມີຂໍ້ຈຳກັດຫຍັງມາກມາຍບໍ່ ໃນເລື່ອງຂອງຜູ້ຊາຍນີ້? ໜຶ່ງຄືນ້ອງບໍ່ມັກຄົນຈູ້ຈີ້ຈຸກຈິກ ສອງຄືບໍ່ໃຫ້ກິນເຫຼົ້າກິນເບຍ ຢາກໍບໍ່ໃຫ້ສູບ. ຂະໜາດວ່າດົນໆກິນເທື່ອໄດ້ເບຍເຫຼົ້າ ແຕ່ກິນຜູ້ດຽວເນາະ. ໂດຍ ເນາະ ກໍຖືວ່າບໍ່ໄດ້ໃຫ້ວ່າ ເອີຍ ຈະຕ້ອງບໍ່ໄດ້ ຈິບໜຶ່ງກໍບໍ່ໄດ້ ບໍ່ແມ່ນເນາະ. ບາງທີພັດ ສົມມຸດວ່າມື້ໃດມື້ໜຶ່ງມາຢູ່ນຳກັນເນາະ ໄປຫາໝູ່ ເອົາໃຫ້ກຶບຈັກຈອກນີ້ກໍໄດ້ຢູ່ເນາະ. ໂດຍ ໄປອີກ ເອົາກຶບຈັກຈອກນີ້ກໍໄດ້ຢູ່ ຊີ້ຫັ້ນນະ. ດົນໆອອກໄປກິນເທື່ອໄດ້ ມື້ນີ້ບໍ່ໄດ້. ໂດຍ ໂດຍ ກໍຢາກໃຫ້ເຂົ້າໃຈໃນຈຸດນີ້ຄືກັນເນາະທຸກຄົນ. ໂດຍ ຄືຄົນຈູ້ຈີ້ຈຸກຈິກຄືກັນ ນ້ອງບໍ່ມັກ ບໍ່ມັກຫັ້ນນະ ຄືເວລານ້ອງບອກໄປນັ້ນໄປນີ້ ກໍຄືຄຳໃດຄຳນັ້ນຫັ້ນນະ ບໍ່ໃຫ້ຈູ້ຈີ້ຈຸກຈິກນ້ອງ. ແບບໃດ ແບບນ້ອງໄປວຽກກ່ອນເດີ ໄປວຽກຫຍັງ ໄປກັບໃຜ ໄປເຮັດຫຍັງ ຈັ່ງຊີ້ບໍ່? ໂດຍ. ຄືນ້ອງບໍ່ມັກແບບນີ້ເນາະ. ຄັນວ່າຍາມນ້ອງບໍ່ວ່າງ ນ້ອງກໍຊິບອກ ອັນນີ້ນ້ອງບອກແລ້ວ ເພິ່ນກໍຍັງແຊັດຈູ້ຈີ້ຈຸກຈິກຢູ່ ອັນນີ້ ແຊັດມານຳເວົ້າ ມີການເວົ້າໃສ່ວ່າຫຍັງພ້ອມບໍ່? ໂດຍ. ນ້ອງບໍ່ມັກແບບນັ້ນ ຄືເວລານ້ອງເວົ້າຫຍັງອອກໄປກໍຄືຕາມນັ້ນເລີຍ. ຖ້າວ່າຄາວຽກກໍຄືຄາວຽກເນາະ. ໂດຍ. ແຕ່ບາງວຽກຊິຕອບຊິຄຸຍເອງເນາະ. ໂດຍ. ກໍດີທຸກຄົນທີ່ນ້ອງຍັງບອກ ດີກວ່າທີ່ຄຸຍກັນດີໆ ງຽບກຶບ ຫາຍໄປມາຕອບອີກທີເນາະ. ໂດຍ. ໃຫ້ເຂົ້າໃຈກັນທຸກຄົນເນາະ ເພາະວ່າຄົນເຮົາກໍຕ້ອງມີວຽກມີງານເຮັດຢູ່ແລ້ວເນາະ. ໂດຍ. ຄືຍາມນີ້ ຄັນຍາມຝົນ ບາງເທື່ອນ້ອງກໍບໍ່ໄດ້ຫຼິ້ນໂທລະສັບ ແບບຜ້າແຕກຜ້າເຫຼືອງຫັ້ນນະ. ແມ່ນໆ ບໍ່ ກ້າຫຼິ້ນ. ຢູ່ບ້ານເຮົາກໍຊິບໍ່ມີໃຜກ້າຫຼິ້ນເນາະ ເວລາມີຟ້າຮ້ອງບໍ່ ມີຟ້າເຫຼືອງຟ້າຫຍັງມາເນາະ ຝົນຕົກເນາະ ສ່ວນຫຼາຍຢ້ານ ບ້ານເຮົາຫຼິ້ນບໍ່ໄດ້. ມັນກໍຊິມີຄວາມແຕກຕ່າງກັນກັບຄົນຢູ່ປະເທດອື່ນເນາະ. ບາງປະເທດນີ້ກໍຟ້າແຕກເຕີມໆ ເຂົາເຈົ້າກໍຫຼິ້ນກໍມີ ແຕ່ແຕກຕ່າງຈາກບ້ານເຮົາເນາະ. ໂດຍ ບ້ານເຮົາຫຼິ້ນບໍ່ໄດ້ ຄັນຫຼິ້ນແມ່ນຟ້າຜ່າ. ໄດ້ຍິນຕິ ແຕ່ບໍ່ໄດ້ຍິນສຽງ ມັນປິດເຄື່ອງເນາະ ບ້ານເຮົາ. ໂດຍ. ກໍມີແຕ່ວ່າຫັ້ນແຫຼະທຸກຄົນ ຄືນ້ອງກິກມາໃນມື້ນີ້ ອັບເດດເພິ່ນກໍເປັນຄັ້ງທີສອງ ຫຼັງຈາກເພິ່ນເປີດໃຈໃໝ່ເນາະ. ກໍຖືວ່າປັດຈຸບັນນີ້ເພິ່ນມີຄົນຄຸຍຢູ່ຄົນໜຶ່ງເນາະ ກໍຍັງບໍ່ໄດ້ເຖິງຂັ້ນວ່າຊິປັກຫຼັກປັກຖານເນາະ. ໂດຍ. ກໍຢູ່ໃນຊ່ວງເບິ່ງໃຈກັນ ແລ້ວກໍຖ້າວ່າໜຸ່ມໂສດຜູ້ໃດທີ່ເຂົ້າມາເຫັນຄລິບນີ້ ຢາກລົມ ຢາກໂອ້ລົມກັບນ້ອງ ຫຼືວ່າຢາກຮູ້ຈັກນ້ອງ ກໍທັກທາຍເຂົ້າມາໄດ້ນ້ອງໄດ້ເນາະ. ໂດຍ. ເພາະວ່ານ້ອງເພິ່ນກໍມີລາຍບໍ່? ໂດຍ ມີລາຍ ມີລາຍກັບວັອດແອັບເນາະທຸກຄົນ ໃຫ້ໜຸ່ມໆ. ແຕ່ວ່າຖ້າວ່າຜູ້ໃດຫຼິ້ນເຟສກໍ ທາງນ້ອງເພິ່ນກໍບໍ່ໄດ້ສະດວກຫຼິ້ນບໍ່? ໂດຍ ບໍ່ຄ່ອຍຫຼິ້ນເຟສເທົ່າໃດ. ມີແຕ່ໄປສະໝັກລາຍ ສະໝັກວັອດແອັບມາເນາະ ຖ້າໃຜຢາກຄຸຍເນາະ. ໂດຍ. ຫຼືວ່າ ຖ້າວ່າບາງຄົນບໍ່ຫຼິ້ນແອັບ ແຕ່ວ່າຢາກໃຊ້ແບບໂທທາງເບີນີ້ໄດ້ ສະດວກຢູ່ບໍ່ທາງນ້ອງ? ສະດວກ. ແຕ່ມັນກໍຈະມີຂໍ້ເສຍໜຶ່ງນີ້ ບໍ່ໄດ້ເຫັນໜ້າເຫັນຕາກັນເນາະ ມັນກໍຈະໄດ້ຍິນແຕ່ສຽງກັນ. ໂດຍ ກໍແລ້ວແຕ່ເນາະ ຕາມແຕ່ຜູ້ສະດວກທຸກຄົນເນາະ. ການໂທ ການແຊັດຫຍັງກໍແລ້ວແຕ່ ຖ້າຫາກວ່າແຊັດມາແລ້ວ ຕອບມາແລ້ວ ຖ້ານ້ອງເພິ່ນວ່າງເພິ່ນຊິຕອບ ບໍ່ໃຫ້ແບບວ່າ ໄດ້ແຊັດມາປຸບໃຫ້ຕອບປັບນີ້ກໍ ມັນກໍ ເປັນໄປບໍ່ໄດ້. ກໍມີຍາມວ່າງແດ່ ຍາມເຮັດວຽກແດ່ ເວລາແບບບໍ່ຕົງກັນຫັ້ນນະ. ໂດຍ ໃຫ້ເຂົ້າໃຈ ເພາະວ່າເຮົາກໍບໍ່ໄດ້ມີແອດມິນສ່ວນຕົວເນາະ. ໂດຍ ເພາະວ່າເຮົາເປັນຄຸຍເອງ ແຊັດເອງ ຕອບເອງເນາະ. ຈັ່ງໃດກໍຝາກໜຸ່ມໆເນາະ ຊິເປັນໜຸ່ມເກົ່າໜຸ່ມໃໝ່ກໍແລ້ວກໍຕາມທຸກຄົນເນາະ ທີ່ຢາກໂອ້ຢາກລົມກັບນ້ອງກຸກກິກ ຫຼືວ່າຢາກໃຫ້ນ້ອງກຸກກິກໄປເປັນຄູ່ຊີວິດ ກະຂັ້ນຕອນແລກກໍຄືຕ້ອງເອົາຊະນະໃຈກັນໃຫ້ໄດ້ກ່ອນ ບໍ່ວ່າຊິເປັນທາງນ້ອງກຸກກິກ ຫຼືວ່າຊິເປັນທາງໜຸ່ມໂສດກໍຄືກັນເນາະ. ຕ່າງຝ່າຍຕ້ອງເອົາຊະນະໃຈກັນ ກໍຄືຕ້ອງໃຫ້ເຂົ້າອົກເຂົ້າໃຈກັນໃນທຸກໆເລື່ອງເນາະ. ຈັ່ງໃດກໍຂໍໃຫ້ນ້ອງສົມໝັກສົມຫວັງໃນຄັ້ງມີໜຸ່ມໆເຂົ້າມາເນາະ ກໍຂໍໃຫ້ເຈີຄົນດີໆ ຄົນທີ່ໃຊ່ຫັ້ນແຫຼະ. ທາງມື້ນີ້ກໍມາອັບເດດກໍຖືວ່າຊິເອົາໄວ້ສ່ຳນີ້ກ່ອນເນາະ. ໄວ້ໂອກາດໜ້າຈັ່ງວ່າກັນໃໝ່ເນາະນ້ອງຫຼ້າເນາະ. ໂດຍ ໂອເຄ ສະບາຍດີ. ສະບາຍດີ.